ອ້ອມລົດ. ຊອຍຊີ້ນຕິດໜັງ. ຊີ້ນເລີຍ. ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີຍາມເຊົ້າໆ. ມື້ຄືນນີ້ຝົນຕົກບັກແຮງໆ ທຸກຄົນ ທັງຝົນທັງລົມ. ຫວ່າງແຕ່ຫົວຄ່ຳ ບ່າວໄພເພິ່ນກໍໄປກ້ານຫອຍທຸກຄົນ ນີ້ ໄດ້ຫອຍ ກ້ອຍກໍແຊບ ຈິ້ມຈ້ຳແຈ່ວກໍແຊບ ທຸກຄົນ ຫອຍ. ເບິ່ງ ມື້ນີ້ບ່າວຜູ້ໄທເຮັດເປີດສູ່ກິນ. ສະບາຍດີເດີພໍ່ແມ່ພີ່ນ້ອງກັນນະ. ຈັກໜ້ອຍກໍຊິໄປເຮັດທາງແລ້ວເນາະ. ກິນເມນູນອນເພມັນ. ໂອ້ ເພິ່ນຈັດເມນູນອນເພທຸກຄົນ. ເອົາຊຸດລາວໆເລີຍ ເອົາຊຸດຜູ້ໄທລະ ຜັກໝຸ່ນ. ຄືບ່າວຜູ້ໄທເພິ່ນຊອຍຊີ້ນ ສາວໄທກໍຊິມາແບ່ງ ຊື້ໄກ່ໂຕໜຶ່ງ 150,000 ແບບໄກ່ທີ່ເຂົາເຈົ້າໂຄແລ້ວນະທຸກຄົນ. ສາວໄທຄິດຊິມາຕົ້ມເຂົ້າເປກກິນ ແຕ່ວ່າກໍຄືຊິຍັງບໍ່ທັນໄດ້ກິນ ກິນອັນນອນເພນຳບ່າວຜູ້ໄທເພິ່ນກ່ອນ. ຊື້ໄກ່ໂຕ 150,000 ເຮົາຊິມາແບ່ງເຮັດເປັນສີ່ຄາບ ເຄິ່ງໜຶ່ງ ເຄິ່ງໂຕນະ ເຮັດອັນເປັນສອງຄາບ. ເຮືອນສາວຜູ້ໄທມັນເປັນຄອບຄົວນ້ອຍໆແດ່ເດ້ ກໍເລີຍແບບວ່າເຮົາແບ່ງກິນແບບນີ້ ແບບຫ້ອງກິນມັນກໍມີເປິງປາເລີຫັ້ນນະທຸກຄົນ. ແຕ່ຖ້າຄອບຄົວໃຫຍ່ກໍຫ້ອງກິນກໍຈະເປິງຂຶ້ນແດ່ໜ້ອຍໜຶ່ງ ແຕ່ວ່າຄອບຄົວສາວໄທນຳນ້ອຍ ຄອບຄົວນ້ອຍ. ແຕ່ຖ້າວ່າເຮົາຕົ້ມກິນມັນກະມີອີ່ມ ເຮົາຕ້ອງໂຄ້ ຕ້ອງຈືນ ຕ້ອງແບບແກງໃສ່ນັ້ນໃສ່ນີ້ທຸກຄົນ ມັນຈຶ່ງອີ່ມ. ຂາຍດີລະຊີ້ນເນາະ ໄປ 5 ໂມງເຊົ້າມັນຍັງເກືອບມີທະ. ເປັດຂ້ອຍອີ່ມຄັກເນາະ ເປັດຂ້ອຍເນາະ. ໂອ້ ມັນໄລ່ ກິນ ຮ້ອງຈັກແອະ ມັນໄລ່ກິນໃນແມງເມົາພຸ້ນນະ ແມງໂຄນນະ. ປົກກະຕິນີ້ປ້າໂທ້ ມັນໄລ່ກິນແມງໄມ້ ຮ້ອງຢູ່ຢີບ ຢີບ ຢີບ ນາງ. ພໍໃຫ້ເນາະ. ຕົ້ມເຂົ້າເປກໄກ່ ຢ່າໄດ້ຕອນອັນນັ້ນນະ. ເລີດນະ. ມີໄດ້ ມີໄດ້ໃຊ່ປະ? ກະເຂົ້າໄຮ່ຢູ່ ແຕ່ຄຳໝາຍຄືມີຖັງນັ້ນແຫຼະ. ຕະຫຼາດເຊົ້າ ທົ່ງຕະຫຼາດເຊົ້າເລີຍ. ຕົວນ້ຳສົດພອມ. ຕະຫຼາດມືດ ແຈ້ງມາປະຈຸບັນ. 6 ໂມງ 6 ໂມງແປວ່າເບິດລະ ແນວຕົວແຊບນະ ແນວຕົວຫົວມີແຊບນະ. ເພື່ອກິນອາຫານແຊບກໍຕ້ອງລົງແຕ່ເຊົ້າ. ເຮົາກໍຊິມາລ້າງຜັກ. ຜັກໂບກໍປູກ ຊາວໄທກຳລັງແຍງທຸກຄົນເລີຍ ຊາບໆ ຜັກໂບນະ ໝົດໄກ່ຊາ ແລ້ວບໍ່ໄດ້ກິນດອກເປີດໄປ. ໄກ່ເຜີ. ໄກ່ເຈົ້າພຸ້ນແຫຼະ ແມ່ນໄກ່ຂ້ອຍນະ ເປັດ ຕົ້ມແຕ່ເຫິງແລ້ວໄກ່ຂ້ອຍ ບໍ່ມີຈົ່ງໄວ້ເນາະ ຕົ້ມເນາະ. ກິນເປັດແຫຼະ ແນວອື່ນກໍຢ່າ ຈົບ. ບ່າວໄທເພິ່ນຊອຍແລ້ວຮຽບຮ້ອຍທຸກຄົນ ເພິ່ນຈະເຮັດມາພີ້ ປ້າ ເປັນຕາແຊບເລີຍ. ໃຫ້ຈະເບິ່ງໄດ້ນະ ໝໍ້ເພດເດີ ປາໝໍ້ເພດ. ໂອເຄ. ແລ່ນໄປນີ້ກ່ອນ. ຜັກໂບນີ້ເຈົ້າ ຜັກໂບເປີຍ ຜັກໂບແບງຫຼືຜັກໂບເປີຍ? ຮັລໂຫຼ ນີ້ເບິ່ງ ໂບແບງ. ຂ້ອຍເດັດເອົາໄປປູກອີກ ໝົດໄກ່ສາເບິດເລີຍ. ໂອ້ ສາວໄທປູກຜັກໂບ ໄກ່ສາເບິດ. ຈົນເມື່ອຍປູເລີຍທຸກຄົນເອີຍ. ປູແລ້ວໄກ່ສາບ ປູແລ້ວໄກ່ສາບ ມັນກຳລັງສັບຫັ້ນນະ ກຳລັງສັບແລ້ວໄກ່ກໍສາບ ກຳລັງສັບແລ້ວໄກ່ສາບ. ອັນນີ້ກໍຜັກບົວວ່າໂຕສາວໄທປູຢູ່ຫານະ ກຳລັງສັບເດ້. ມັນຢູ່ລຸ່ມ ແລະເປັດນະຕອດກິນຫາງມັນທຸກຄົນ. ສາວໄທຫຍັບຂຶ້ນມາໃຫ້ມັນຂຶ້ນສູງ ໄກ່ສາບບັດນີ້ນະ. ອາໂກຍ ສະຫຼຸບແລ້ວ ສົມປະກອບເບິດທຸກຢ່າງທຸກຄົນເອີຍ. ໄກ່ກໍໄດ້ ນີ້ຫາງຜັກເສີມນີ້ກໍເອົາຂຶ້ນມາສາບໄກ່ນະ ແບບສາບທຸກຢ່າງເລີຍນະ. ປູກຳລັງສັບແລ້ວກໍໄກ່ສາບ ປູກຳລັງສັບແລ້ວກໍໄກ່ສາບ. ໄກ່ກໍຕັ້ງຈອງຫ້ອງອີ່ຫຼີໃດ໋ ບັກສູງໆກໍຍັງຂຶ້ນມາສາບ. ສາວໄທຊິຕົ້ມແລ້ວຈັກມື້. ກິນບໍ່ທຸກຄົນ ກິນຕົ້ມໄກ່? ມາເດີ ສາວໄທຊິຕົ້ມໄກ່ສູ່ກິນ. ປະເພດລາບນີ້ຂາດຜັກຫອມເປບໍ່ໄດ້ທຸກຄົນ. ເສີຜັກຫອມເປນຳຈັ່ງຫອມ. ຜັກຫອມເປນີ້ກິນຕະຫຼອດເປັນເວລາປົງເລີຍທຸກຄົນເອີຍ ໄຄແຕ່ມັນຫຼາຍ. ບັນຍາກາດຍາມເຊົ້າທີ່ສົດໃສ. ຍາມມາໂບກກະຊາບສັບທຸກຄົນ, ຝົນຕົກເຊີຍແຮງສັບ. ມາໂບບນີ້ ຊຸດກ່ອນນີ້ກະສາວໄທມີແຕ່ປູທຸກຄົນ, ມັນກິນແລ້ວກະຫວ່ານປະຫວ່ານຖິ້ມ ແລ້ວມັນເກີດເອງ. ອັນນີ້ກະມີແຕ່ປູທຸກຄົນ. ອັນມາໂບບຢູ່ຫັ້ນນະທຸກຄົນ, ມັນແກ່ແລ້ວກະມັນກະເປັນໝາກ, ມັນກະຫຼົ່ນລົງຫັ້ນນະ, ຫຼົ່ນລົງແລ້ວມັນກະອອກເບ້. ສາວໄທກະອັນອ້ອມໄວ້ ມີໃຫ້ເປັດກິນນະ, ແລ້ວມັນກະຂຶ້ນມາທຸກຄົນ, ມັນກະຂຶ້ນລາມຄ້າງ. ເບິ່ງຂາມພົນລົມແຮງນະ ມື້ຄືນນີ້ນະ. ໄຄແຕ່ກົກໝາກເຜັດ ກົກໝາກເຕວມີຫັກທຸກຄົນ. ພົນລົມແຮງໆມື້ຄືນນີ້ ຟ້າແຕະຟ້າແລງ. ເບິ່ງຍອດມາໂບບນະ. ພຸ້ນ ກົກໝາກເຜັດສາວໄທ. ໂຕນີ້ຈົນເນີງທຸກຄົນ. ແລ້ວສາວໄທຢາກຫາຫຼັກມາປັກອີກ, ປັກແລ້ວກະມັດມັນໄວ້. ຄະມີໄມ່ໄດ້ກິນດອກ ແບບກົກໝາກເຜັດນີ້ນະ ສາວໄທໄມ່ໄດ້ເຊີ ໄມ່ໄດ້ເຊີພູ ໄມ່ເຊີຝຸ່ນເລີຍ. ປູກແລ້ວກະມັນເກີດມາກະງາມ ແບບງາມເລີຍທຸກຄົນ. ຂາມລົມແຮງເບິ່ງ. ຜັກເປັນໄດ້ເລີຍເດ້ ຜັກນີ້. ໝາກເຜັດ ປ້າ ຜັກຫອມກຳລັງອອກ. ຝົນຕົກເຊີ ປ້າ ມື້ຄືນນີ້ຝົນແຮງເດ້ທຸກຄົນ. ໝາກເຜັດກະເລີ່ມສຸກແລ້ວ. ບັນຍາກາດຫຼັງຝົນຕົກ ຊຸ່ມຊື່ນຂະໜາດທຸກຄົນ. ເປັດສາວໄທກະມີແຕ່ເກີເລີຍຕອນເຊົ້ານີ້ນະ. ແລ້ວກະຈັກຫຍັງຈັກໂຕມີຮູ້ ແບບແຍກຍ້າຍ ແຍກຍ້າຍກິນແມງເມົາ. ຝົນຕົກມື້ຄືນນະ ຝົນຕົກແລ້ວກະເມົາອອກ ຈັກເມົາໂຄນບໍ່ ຫຼືເມົາເປີອອກທຸກຄົນ ແລ້ວກະແຍກຍ້າຍ. ຍັງໄມ່ໄດ້ເຫັນ. ປົກກະຕິນີ້ຕື່ນມາຕອນເຊົ້ານີ້ຈະຈີ້ຈຸ້ຍຈິບແຫຼະ ອັນເຂົ້າຂອງຖ້າກິນນະທຸກຄົນ. ແຕ່ມື້ນີ້ນະມີແຕ່ຮ້ອງເລີຍມື້ນີ້ນະ. ເບິ່ງກົກຜັກເນົ່າກະຊຸ່ມຊື່ນຂະໜາດ. ພໍແລ້ວບໍ່ເຮີ້ຍ ຊີ້ນອັນນີ້ນະ? ເອີ ຂ້ອຍຈະສອຍໜຶ່ງ. ອັນນີ້ຈະສອຍບໍ່? ສອຍໜຶ່ງ ດຽວກ່ອນນະ. ມັນກໍເລີະໆໆ ມາອ້ອມລົດ. ໂອ້ ຝົນຕົກແຮງ. ຊອຍຊີ້ນຕິດໜັງ ເຮີ້ ບ່າວຜູ້ໄທ. ເອົ້າ ຄັນຕົກແຕ່ຫົວແຫຼກແຮງມັນ ໂອ້ຍ ລຸຍແລ້ວຄັນຊິ ເຮີ້ ບ່າວຜູ້ໄທ ເຢາະ ຊອຍຈ້ຳ ຂັ້ນຫ້າ. ກິນກັບເຂົ້າອີ່ມເສີຍ ກ້າກໍໄປເຮືອນຍ່າເດ້ ຢູ່ຜູ້ດຽວ. ແຊບເນາະ ພາລີ. ໂອ້ ຂັ້ນຫ້າຄັກເຮີ້ຍ. ໂອ້ ຍອດ. ຊີ້ນງົວເຜົາທຸກຄົນ ແບບມັນເຜົານີ້ກະມັນສຸກແບບວ່າປະມານໜຶ່ງເລີຍ ມັນສຸກ 50% ເລີຍ ຍັງ 50%. ນ້ຳຄືວ່າ ຕາມເຮົາຫານີ້ຄືເຫັນກັບໝາເພແບບນີ້ ແລ້ວກະຊອຍຈັບແບບນີ້ນະ ຄືເຫັນງານດອງ ງານດອງນີ້ ໄປງານ ໄປຊ່ອຍງານດອງນີ້ ຕາມເຮົາຫານີ້ແຫຼະ. ໂຕເລີແລ້ວເຮົາກໍຊື້ກະຕຸກໄວ້ ຍັງຈະລາບ. ເຮີ້ຍ ເອົາໄປໂລະໃຫ້ລູກແຫຼະ ອັນນີ້ນະ ຊີ້ນນີ້. ໂອ້ຍ ຊິມາຊອຍຜັກບົວຫອມໆກ່ອນບາດນີ້. ວ່າຈຳປາມັນໃຫ້ມັກ ລາບປາ. ເຮົາກໍໄມ່ເອົາຄືນ. ມາເພ ມາເພ. ໃສ່ອີກເລີຍ. ມາພີ້ບ່າວຜູ້ໄທສອງ ຕອນໄປເລີ່ມຄັກເລີຍ. ເຕະດັງຄັກເລີຍ. ຄືສັ່ງເຂົາເປັນເຮືອນຢູ່ຫ່າງໆ ໄດ້ 100,000 ແມ່ນຈະເນາະ. ກໍປະມານແສນປາຍ 150,000 ເນາະ. ຊີມເລີຍ. ແມ່ນລະຊິ ເຮັດກິນກ່ອນລະເວີຍ. ຫຼາຍກະເບີເລີຍ. ຕອນໃຫຍ່ ຕອນໃຫຍ່ຢ້ານ ຕອນໃຫຍ່ ຢ້ານເບີ. ຂາວເລີຍ. ດຽວບັດ ລູກຊາຍກະຕື່ນມາແລ້ວໄປເຝົ້າຮ້ານໃຫ້ແມ່ ອະນາໄມຮ້ານ. ຜູ້ນີ້ກະຕື່ນມາລ້າງຖ້ວຍ ແລ້ວກະໄປປັດກວາດ ເມັນທູຮ້ານໃຫ້ແມ່. ມາກິນເຂົ້າໂລດລະບັດນີ້. ຕົວນີ້ໂລດ ຕົວນີ້ ກິນໄດ້ເປີ ມັນສຸກນະ. ກິນໄດ້ເປີ ກິນໄດ້ ລຸຍກິນເລີຍ ກິນໂລດ. ແລ້ວແຕ່ ແລ້ວພໍ່ແມ່ໄປບັງຄັບ ກິນຊິກິນ ກິນໄດ້. ຕົວນີ້ນີ້ສຸກນະ ຕົວນີ້ໂລດແລ້ວ ຕົວນີ້ ເອົາມາຄືລູກກໍໄດ້. ບັກນ້ອຍໆກໍເອົາຊີ້ນ ເອົາໂລດ ເປົ່າເອົາໂລດ ນີ້ ດິບບໍ່? ດິບ ເດ້ສຸກນະ. ນີ້ແຈ່ວ ແລ້ວນີ້ຖ້າຈະກິນວ່າຈະບໍ່ດິບ ກິນຢູ່ ມາກິນ ກິນແລ້ວ. ໄປລົມຜູ້ສາວທາງເດີເດ້ ມາເພ. ແຊບນຳ. ແຊບບໍ່? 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 ນີ້ແຫຼະ ລຶກກວ່າໝູ່. ມັນເຮົາກໍເຫີນະ ເຮົາກໍເຫີນ ມັນເຮົາຫາກິນແມງອັນນັ້ນເດ້. ໂຄດແຊບເລີຍ. ໂຄດແຊບເລີຍລະ. ແຊບນຳເລີຍ. ນີ້ລູກ ນ້ຳສົດ. ທີ່ນີ້ມີຫຍັງ? ຕັບນະ. ເປີນ. ມາເບິ່ງເຂົາກິນ. ເປີນບໍ່? ແລ້ວເຂົາກິນບໍ່ບັບເລີຍ ອີ່ມແລ້ວ. ບໍ່ຄັນດຽວນະ. ຊົມກາເວົ້າແຊບໆ. ດູຄັບ. ລູກເຂົາໄປປູມື້ວານນີ້ ກ້ອຍແຈ່ວກັບເຂົ້າໄປ ໄມ່ໄດ້ໄປກິນ ມີມານຊ່ຳ. ປ້າ ຝົນຕົກແຮງ ແຮງມື້ຄືນນີ້ນະ. ລໍເລີຍ ລໍ. ແບບມັນທັງ ທັງ ທັງ ທັງລົງອັນນັ້ນ. ໂອ້ຍ ກະຄືຊິແບບ ຖ້າມັນເຕັ້ນໄດ້ມັນກໍຈະເຕັ້ນແຫຼະ ເຂົາ ເຂົາໃຫ້ເຂົາເຕັ້ນໄດ້ມັນຈະເຕັ້ນນະ. ຖ້າປະມານທິດໜຶ່ງລະຕົກ ທິດໜຶ່ງລະຕົກ ແບບນີ້ນະ ປ້າ ເຂົາສັດຂະໜາດເລີຍ. ດຽວນີ້ເຂົ້າກັນ. ອຸ່ນຊ່ອງເທື່ອ ເພື່ອເຂົ້າຫວານກັບແມ່ອຸ່ນນະ.